ການທົດແທນຊີວະນານາພັນແບບຄົບຖ້ວນ ແມ່ນໝາຍເຖິງການດຳເນີນການທີ່ໄດ້ຮັບການອອກແບບເພື່ອໃຫ້ບັນລຸຢ່າງໜ້ອຍທີ່ສຸດ ໂດຍການທົດແທນຊີວະນານາພັນເທົ່າເດີມຂອງຊີວະນານາພັນທີ່ເປັນເປົ້າໝາຍ. ເຊິ່ງສິ່ງດັ່ງກ່າວນັ້ນໝາຍຄວາມວ່າ ບໍ່ສະເພາະພຽງແຕ່ການທົດແທນຊີວະນານາພັນແບບຄົບຖ້ວນ ທີ່ຈະຕ້ອງໄດ້ຮັບຜົນປະໂຫຍດຈາກຊີວະນານາພັນແບບດຽວກັນກັບທີ່ໄດ້ຮັບການສູນເສຍຊີວະນານາພັນເທົ່ານັ້ນ, ແຕ່ວ່າການເພີ່ມຊີວະນານາພັນຈະຕ້ອງມີຂະໜາດໃຫຍ່ເທົ່າກັບການສູນເສຍເປັນຢ່າງຕ່ຳ. ການຄາດຄະເນຂະໜາດຂອງການເພີ່ມຊີວະນານາພັນທີ່ຄາດວ່າຈະໄດ້ຮັບການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ແມ່ນບໍ່ໄດ້ກົງໄປກົງມາຢ່າງທີ່ຄາດຄິດໄວ້. ກ່ອນອື່ນໝົດ, ພວກເຮົາຈຳເປັນທີ່ຈະຕ້ອງຄາດຄະເນການສູນເສຍຊີວະນານາພັນທີ່ເກີດຂຶ້ນຈາກການພັດທະນາ. ພວກເຮົາບໍ່ອະທິບາຍລາຍລະອຽດເຖິງສິ່ງນີ້ໃນວິດີໂອເຫຼົ່ານີ້, ເນື່ອງຈາກຕາມປົກກະຕິແມ່ນຈະດຳເນີນການໂດຍຜ່ານການປະເມີນຜົນກະທົບຕໍ່ສິ່ງແວດລ້ອມ. ເຖິງຢ່າງໃດກໍຕາມ, ການສູນເສຍຊີວະນານາພັນເຫຼົ່ານີ້ແມ່ນຈຳເປັນທີ່ຈະຕ້ອງວັດແທກດ້ວຍການນຳໃຊ້ດັດຊະນີຊີວະນານາພັນດຽວກັນກັບທີ່ພວກເຮົາຈະນຳໃຊ້ໃນການເພີ່ມຊີວະນານາພັນ, ຊຶ່ງສິ່ງນີ້ຈະຊ່ວຍຮັບປະກັນໄດ້ວ່າ ການທົດແທນຊີວະນານາພັນແບບຄົບຖ້ວນຂອງພວກເຮົາແມ່ນຄືມີຄຸນຄ່າເທົ່າທຽມກັນ ແລະ ເໝາະສົມທີ່ຈະສົມທຽບຂະໜາດຂອງການສູນເສຍຊີວະນານາພັນ ແລະ ການເພີ່ມຊີວະນານາພັນ. ບັນຫາດັ່ງກ່າວນີ້ຈະໄດ້ກ່າວເຖິງໃນວິດີໂອທີ 3. ປະເດັນທີ 2 ພວກເຮົາຈຳເປັນທີ່ຈະຕ້ອງສ້າງຄວາມເຂົ້າໃຈຕໍ່ກັບວິທີການຄາດຄະເນຂະໜາດຂອງການເພີ່ມຊີວະນານາພັນທີ່ຈະເກີດຂຶ້ນຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນ, ເຊິ່ງສິ່ງດັ່ງກ່າວນີ້ຮຽກຮ້ອງໃຫ້ມີສາມຂັ້ນຕອນ. ຂັ້ນຕອນທຳອິດ ແມ່ນເພື່ອຄາດຄະເນສິ່ງທີ່ພວກເຮົາຄິດວ່າຈະເກີດຂຶ້ນຕໍ່ກັບດັດຊະນີຊີວະນານາພັນຂອງພວກເຮົາ ຖ້າຫາກວ່າພວກເຮົາດຳເນີນການທົດແທນຊີວະນານາພັນແບບຄົບຖ້ວນດັ່ງທີ່ໄດ້ນຳສະເໜີໄວ້. ສິ່ງນີ້ແມ່ນຮຽກຮ້ອງໃຫ້ມີຜົນໄດ້ຮັບຈາກສະຖານະການຈຳລອງການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ຍົກຕົວຢ່າງເຊັ່ນ, ຖ້າຫາກວ່າດັດຊະນີຊີວະນານາພັນຂອງພວກເຮົາແມ່ນຈຳນວນຂອງພືດພັນທີ່ຖືກຄຸກຄາມແຕ່ລະຢ່າງ ແລະ ການດຳເນີນການທົດແທນຊີວະນານາພັນແບບຄົບຖ້ວນຂອງພວກເຮົາແມ່ນກ່ຽວຂ້ອງກັບການຈັດຕັ້ງປະຕິບັດລັກສະນະການໄໝ້ຂອງໄຟປ່າແບບໃໝ່ທີ່ເປັນປະໂຫຍດຕໍ່ພືດພັນດັ່ງກ່າວ. ຜົນໄດ້ຮັບຈະເປັນຈຳນວນພືດພັນທີ່ພວກເຮົາຄາດຄະເນວ່າພື້ນທີ່ດັ່ງກ່າວຈະມີໃນອະນາຄົດພາຍໃຕ້ສະຖານະການຈຳລອງການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ເພື່ອດຳເນີນການປະເມີນຜົນໄດ້ຮັບດັ່ງກ່າວນີ້, ພວກເຮົາຈຳເປັນທີ່ຈະຕ້ອງຄິດພິຈາລະນາກ່ຽວກັບວ່າ ຂະນະນີ້ມີພືດພັນຈຳນວນຫຼາຍປານໃດທີ່ຕັ້ງຢູ່ໃນເຂດພື້ນທີ່ທີ່ນອນຢູ່ໃນລັກສະນະການໄໝ້ຂອງໄຟປ່າໃນປັດຈຸບັນ, ໂດຍທີ່ຄາດການກັນວ່າຈຳນວນຂອງພືດພັນຈະຕອບສະໜອງຕໍ່ລັກສະນະການໄໝ້ຂອງໄຟປ່າແບບໃໝ່ໄດ້ວ່ອງໄວປານໃດ ແລະ ຫຼາຍໜ້ອຍປານໃດ, ແລະ ໄພຂົ່ມຂູ່ອື່ນໆແມ່ນຫຍັງໃນປັດຈຸບັນທີ່ອາດຈະສົ່ງຜົນຕໍ່ຂະໜາດຈຳນວນປະຊາກອນພືດໃນອະນາຄົດ. ຍົກຕົວຢ່າງເຊັ່ນ, ພວກເຮົາອາດຈະຄາດຫວັງວ່າພືດພັນປະມານ 20 ພືດພັນໃນສະຖານທີ່ເຮັດວຽກໃນອະນາຄົດພາຍໃຕ້ສະຖານະການຈຳລອງການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ວຽກງານຂອງພວກເຮົາຍັງບໍ່ທັນສຳເລັດເທື່ອ, ຍ້ອນວ່າວຽກງານດັ່ງກ່າວບໍ່ໄດ້ບອກພວກເຮົາກ່ຽວກັບການເພີ່ມຊີວະນານາພັນທີ່ພວກເຮົາສາມາດນຳມາປະກອບກັບການດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ເຊິ່ງນັ້ນແມ່ນຍ້ອນວ່າອາດຈະມີພືດພັນບາງຊະນິດຢູ່ບ່ອນນັ້ນ, ເຖິງແມ່ນວ່າພວກເຮົາຈະບໍ່ດຳເນີນການທົດແທນຊີວະນານາພັນແບບຄົບຖ້ວນກໍຕາມ. ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນ ແມ່ນກຳນົດໃຫ້ເປັນສິ່ງທີ່ມີຄວາມແຕກຕ່າງທີ່ດຳເນີນການທົດແທນຊີວະນານາພັນແບບຄົບຖ້ວນໄດ້ປະຕິບັດກັບຜົນໄດ້ຮັບ. ກ່າວອີກຢ່າງໜຶ່ງ, ການເພີ່ມຊີວະນານາພັນແມ່ນມີຄວາມແຕກຕ່າງ, ເນື່ອງຈາກວ່າສິ່ງທີ່ເກີດຂຶ້ນຖ້າຫາກວ່າພວກເຮົາດຳເນີນການທົດແທນຊີວະນານາພັນແບບຄົບຖ້ວນ ແລະ ສິ່ງທີ່ອາດຈະເກີດຂຶ້ນຖ້າຫາກວ່າພວກເຮົາບໍ່ດຳເນີນການຊົດເຊີຍ. ສະຖານະການຈຳລອງດັ່ງກ່າວນີ້, ເຊິ່ງບໍ່ມີການດຳເນີນການເກີດຂຶ້ນ, ແມ່ນເອີ້ນວ່າ ທິດສະດີການຂັດແຍ່ງກັບຂໍ້ເທັດຈິງ. ດັ່ງນັ້ນ, ຂັ້ນຕອນທີ 2 ໃນການຄິດໄລ່ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນ ແມ່ນການຄາດຄະເນທິດສະດີການຂັດແຍ່ງກັບຂໍ້ເທັດຈິງດັ່ງກ່າວນີ້. ດ້ວຍຕົວຢ່າງຂອງພວກເຮົາ, ມີພືດພັນຈຳນວນຫຼາຍປານໃດໃນພື້ນທີ່ເຖິງແມ່ນວ່າຈະບໍ່ມີການດຳເນີນການທົດແທນຊີວະນານາພັນແບບຄົບຖ້ວນກໍຕາມ. ດັ່ງນັ້ນ, ພວກເຮົາຈະຄາດຄະເນສິ່ງດັ່ງກ່າວນີ້ໄດ້ຄືແນວໃດ? ວິທີການທີ່ງ່າຍດາຍວິທີໜຶ່ງແມ່ນ ຕ້ອງພິຈາລະນາເຖິງສິ່ງທີ່ເກີດຂຶ້ນໂດຍສະເລ່ຍໃນສະຖານທີ່ທີ່ຄ້າຍຄືກັນ ພາຍໃຕ້ຍຸດທະສາດການຄຸ້ມຄອງໃນປັດຈຸບັນ. ພວກເຮົາອາດຈະໃຫ້ການພິຈາລະນາວ່າ ຈຳນວນພືດພັນທີ່ຖືກຄຸກຄາມຂອງພວກເຮົາໄດ້ຫຼຸດລົງເມື່ອໄວໆນີ້ໃນພື້ນທີ່ທີ່ຄ້າຍຄືກັນ. ເຊິ່ງໃນກໍລະນີນີ້, ພວກເຮົາອາດຈະຄາດຄະເນວ່າອາດຈະມີພືດໜ້ອຍລົງໃນທິດສະດີການຂັດແຍ່ງກັບຂໍ້ເທັດຈິງໃນພື້ນທີ່ຂອງພວກເຮົາ, ຫຼື ປະຊາກອນຈະມີສະຖຽນລະພາບຫຼາຍຂຶ້ນ ຫຼື ຫຼຸດໜ້ອຍຖອຍລົງກໍຕາມ. ຍົກຕົວຢ່າງເຊັ່ນ, ພວກເຮົາອາດຈະເຫັນການສູນເສຍພືດພັນ 5% ຕະຫຼອດໄລຍະເວລາ 10 ປີທີ່ຜ່ານມາ, ເຊິ່ງເນື່ອງມາຈາກລັກສະນະການໄໝ້ຂອງໄຟປ່າທີ່ບໍ່ເໝາະສົມ. ດັ່ງນັ້ນ, ພວກເຮົາອາດຈະຄາດເດົາວ່າ ຈະມີການສູນເສຍເພີ່ມເຕີມອີກ 5% ໃນອີກ 10 ປີຂ້າງໜ້າ, ເນື່ອງຈາກລະບົບການດັບໄຟຍັງຄົງສືບຕໍ່ດຳເນີນການຕໍ່ໄປ. ການນຳໃຊ້ຜົນໄດ້ຮັບໂດຍສະເລ່ຍໃນພື້ນທີ່ທີ່ຄ້າຍຄືກັນຫຼາຍແຫ່ງໃນອະດີດ ແມ່ນວິທີການທີ່ດີໃນການຄິດກ່ຽວກັບບັນຫາດັ່ງກ່າວນີ້, ຍ້ອນວ່າສິ່ງທີ່ມີຄວາມສຳຄັນແມ່ນທິດສະດີການຂັດແຍ່ງກັບຂໍ້ເທັດຈິງ ຈະສະທ້ອນໃຫ້ເຫັນເຖິງຜົນໄດ້ຮັບທີ່ເປັນໄປໄດ້ຫຼາຍທີ່ສຸດສຳລັບພືດພັນໃນພື້ນທີ່ຂອງພວກເຮົາ, ຖ້າຫາກວ່າພວກເຮົາບໍ່ດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ແລ້ວການຈຳລອງສະຖານະການທີ່ຮ້າຍແຮງທີ່ສຸດໃນພື້ນທີ່, ຊຶ່ງພືດພັນທັງໝົດອາດຈະສູນຫາຍຖ້າຫາກວ່າພວກເຮົາບໍ່ດຳເນີນການທົດແທນຊີວະນານາພັນແບບຄົບຖ້ວນ. ໂດຍທົ່ວໄປແລ້ວ, ບໍ່ມີຄວາມເໝາະສົມທີ່ຈະນຳໃຊ້ການສູນເສຍສູງສຸດທີ່ເປັນໄປໄດ້ ຫຼື ໄດ້ຮັບອະນຸຍາດຕາມລະບຽບກົດໝາຍເປັນທິດສະດີການຂັດແຍ່ງກັບຂໍ້ເທັດຈິງ. ຊຶ່ງຈະສົ່ງຜົນເຮັດໃຫ້ມີການລະບຸຜົນປະໂຫຍດການທົດແທນຊີວະນານາພັນແບບຄົບຖ້ວນທີ່ເກີນຄວາມເປັນຈິງ. ຍ້ອນວ່າທິດສະດີການຂັດແຍ່ງກັບຂໍ້ເທັດຈິງແມ່ນອະທິບາຍເຖິງການສູນເສຍທີ່ຫຼາຍກວ່າທີ່ເປັນໄປໄດ້ຫຼາຍທີ່ສຸດ, ເຊິ່ງເຮັດໃຫ້ການຈຳລອງສະຖານະການການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ເບິ່ງຄືວ່າກຳລັງສ້າງຄວາມແຕກຕ່າງ ຫຼື ການເພີ່ມຊີວະນານາພັນທີ່ຫຼາຍຂຶ້ນ. ການປະເມີນການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນທີ່ສູງເກີນໄປ ເປັນບັນຫາຢ່າງໃຫຍ່ຫຼວງ ຍ້ອນວ່າການຄາດຄະເນການເພີ່ມຊີວະນານາພັນທີ່ສູງເກີນໄປຈະເຮັດໃຫ້ການທົດແທນຊີວະນານາພັນແບບຄົບຖ້ວນຖືກນຳມາໃຊ້ເພື່ອດຳເນີນການຊົດເຊີຍການສູນເສຍຊີວະນານາພັນຕົວຈິງໃນຂະໜາດດຽວກັນ, ຊຶ່ງສົ່ງຜົນເຮັດໃຫ້ເກີດການທົດແທນຊີວະນານາພັນບໍ່ເທົ່າເດີມ. ປັດໄຈທີ່ມີຄວາມສຳຄັນອີກຢ່າງທີ່ຈະຕ້ອງໄດ້ພິຈາລະນາແມ່ນ ທິດສະດີການຂັດແຍ່ງກັບຂໍ້ເທັດຈິງ ບໍ່ຄວນລວມເຖິງການຫຼຸດລົງ ຫຼື ການສູນເສຍທີ່ເກີດຈາກການກະທຳທີ່ຫາກເກີດຂຶ້ນ ກໍຈະເປັນການກະຕຸ້ນໃຫ້ເກີດຂໍ້ກຳນົດສຳລັບການທົດແທນຊີວະນານາພັນແບບຄົບຖ້ວນ. ດັ່ງນັ້ນ, ຖ້າຫາກວ່າພື້ນທີ່ອື່ນໆທີ່ຄ້າຍຄືກັນ, ຊຶ່ງພືດພັນຂອງພວກເຮົາເກີດຂຶ້ນ, ກຳລັງໄດ້ຮັບຜົນກະທົບຈາກການພັດທະນາຖະໜົນຫົນທາງ, ສິ່ງດັ່ງກ່າວນີ້ອາດຈະເຮັດໃຫ້ພວກເຮົາຄິດວ່າ ຖ້າຫາກບໍ່ປົກປ້ອງ ແລະ ຈັດການພື້ນທີ່ການທົດແທນຊີວະນານາພັນແບບຄົບຖ້ວນ, ມີຕົວຢ່າງໂອກາດ 50% ທີ່ເກີນກວ່າອີກ 10 ປີຂ້າງໜ້າ, ພື້ນທີ່ຂອງພວກເຮົາຈະສູນຫາຍໄປເພື່ອການພັດທະນາຖະໜົນຫົນທາງ. ແຕ່ຖ້າຫາກວ່າການພັດທະນາຖະໜົນຫົນທາງສົ່ງຜົນກະທົບຕໍ່ຊະນິດພັນດັ່ງກ່າວນີ້, ຈຶ່ງກະຕຸ້ນເຮັດໃຫ້ເກີດຂໍ້ກຳນົດການທົດແທນຊີວະນານາພັນແບບຄົບຖ້ວນ. ຈາກນັ້ນ, ການທົດແທນຊີວະນານາພັນແບບຄົບຖ້ວນໃໝ່ເຫຼົ່ານີ້ ຈຶ່ງຄວນຊົດເຊີຍຕໍ່ຄວາມສູນເສຍຈາກການພັດທະນາຖະໜົນ, ຊຶ່ງໝາຍຄວາມວ່າ ການທົດແທນຊີວະນານາພັນບໍ່ເທົ່າເດີມຈາກການປ້ອງກັນການພັດທະນາຖະໜົນ ບໍ່ສາມາດຫຼີກລ່ຽງຕໍ່ຄວາມສ່ຽງ 50% ຂອງການສູນເສຍຊີວະນານາພັນ. ກາຍເປັນວ່າ ການທົດແທນຊີວະນານາພັນບໍ່ເທົ່າເດີມກາຍເປັນສູນ, ຍ້ອນວ່າການສູນເສຍໃດໜຶ່ງຈະຕ້ອງໄດ້ຮັບການຊົດເຊີຍຢູ່ນັ້ນເອງ. ດັ່ງນັ້ນ, ຄວາມສ່ຽງຈາກການສູນເສຍປະເພດນີ້ ຈຶ່ງຄວນທີ່ຈະໄດ້ຮັບການຍົກເວັ້ນເມື່ອຄາດຄະເນທິດສະດີການຂັດແຍ່ງກັບຂໍ້ເທັດຈິງຂອງພວກເຮົາ. ໃນຕອນນີ້, ພວກເຮົາໄດ້ຄາດຄະເນການຈຳລອງສະຖານະການການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ແລະ ທິດສະດີການຂັດແຍ່ງກັບຂໍ້ເທັດຈິງ. ຂັ້ນຕອນທີສາມ ແມ່ນການສົມທຽບການຈຳລອງສະຖານະການທັງສອງເຫຼົ່ານີ້ ແລະ ຈາກນັ້ນຜົນໄດ້ຮັບທີ່ໄດ້ຈະຖືກກຳນົດໂດຍຄວາມແຕກຕ່າງລະຫວ່າງທັງສອງ. ຍົກຕົວຢ່າງ, ພວກເຮົາອາດຈະຄາດຄະເນຜົນໄດ້ຮັບຂອງພືດພັນ 200 ຕົ້ນ ໃນການຈຳລອງສະຖານະການດຳເນີນການທົດແທນຊີວະນານາພັນແບບຄົບຖ້ວນ ພາຍຫຼັງຈາກທີ່ມີການນຳໃຊ້ລັກສະນະການໄໝ້ຂອງໄຟປ່າແບບໃໝ່ເປັນເວລາ 10 ປີ, ໃນຂະນະທີ່ພວກເຮົາອາດຈະຄາດຄະເນວ່າມີພືດພັນຈຳນວນ 80 ຕົ້ນໃນໄລຍະເວລາ 10 ປີ ພາຍໃຕ້ລັກສະນະການໄໝ້ຂອງໄຟປ່າໃນປັດຈຸບັນ. ທິດສະດີການຂັດແຍ່ງກັບຂໍ້ເທັດຈິງ. ການສົມທຽບທັງສອງການຈຳລອງສະຖານະການດັ່ງກ່າວ ແມ່ນສະແດງໃຫ້ເຫັນເຖິງການເພີ່ມຂຶ້ນທີ່ຄາດຄະເນໄວ້ຂອງພືດພັນຈຳນວນ 120 ຕົ້ນໃນໄລຍະເວລາ 10 ປີ, ເຊິ່ງເປັນການເພີ່ມຂຶ້ນທີ່ສາມາດນຳມາປະກອບກັບການດຳເນີນການຊົດເຊີຍໄດ້. ການຄິດໄລ່ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນດ້ວຍວິທີການດັ່ງກ່າວນີ້ ເຮັດໃຫ້ຮັບປະກັນໄດ້ວ່າ ຜົນປະໂຫຍດຈາກການຊົດເຊີຍດັ່ງກ່າວແມ່ນເພີ່ມຂຶ້ນ, ເຊິ່ງໝາຍຄວາມວ່າ ການຊົດເຊີຍແມ່ນໃຫ້ຜົນໄດ້ຮັບທີ່ຈະບໍ່ເກີດຂຶ້ນເປັນຢ່າງອື່ນ. ປະເດັນທີ່ມີຄວາມສຳຄັນອີກຢ່າງໜຶ່ງທີ່ຄວນຮັບຊາບແມ່ນ ໃນການຄິດໄລ່ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນ, ພວກເຮົາກຳລັງຄາດຄະເນສິ່ງທີ່ຈະເກີດຂຶ້ນໃນເວລາໃດໜຶ່ງໃນອະນາຄົດ. ດ້ວຍເຫດນີ້, ຈຶ່ງມີບັນດາປັດໄຈເພີ່ມເຕີມສອງຢ່າງທີ່ຈະຕ້ອງໄດ້ຮັບການພິຈາລະນາໃນການຄາດຄະເນເຫຼົ່ານີ້. ໜຶ່ງໃນນັ້ນແມ່ນມີຄວາມບໍ່ແນ່ນອນໂດຍທຳມະຊາດໃນການຄາດຄະເນເຫຼົ່ານີ້. ດັ່ງນັ້ນ, ການຄາດຄະເນການເພີ່ມຊີວະນານາພັນທີ່ເກີດຈາກການທົດແທນຊີວະນານາພັນແບບຄົບຖ້ວນຈຶ່ງມີຄວາມບໍ່ແນ່ນອນເຊັ່ນດຽວກັນ. ອີກຢ່າງໜຶ່ງແມ່ນການສູນເສຍຈາກການພັດທະນາທີ່ເກີດຂຶ້ນໄວກວ່າການຄາດຄະເນໄວ້ຫຼາຍຈາກການຊົດເຊີຍ, ຊຶ່ງອາດຈະໃຊ້ເວລາຫຼາຍສິບປີຈຶ່ງເກີດເຫດການດັ່ງກ່າວຂຶ້ນ. ດັ່ງນັ້ນ, ເຫດການໃນອະນາຄົດທີ່ພວກເຮົາຄາດຄະເນວ່າ ການເພີ່ມຊີວະນານາພັນຈາກການທົດແທນຊີວະນານາພັນແບບຄົບຖ້ວນທີ່ຈະເກີດຂຶ້ນ ຈະສ້າງຄວາມແຕກຕ່າງຢ່າງຫຼວງຫຼາຍໃຫ້ແກ່ການຄາດຄະເນຂອງພວກເຮົາ. ໃນວິດີໂອຖັດໄປ, ພວກເຮົາຈະພິຈາລະນາເຖິງວິທີການໃນການຈັດການຕໍ່ກັບບັນຫາດັ່ງກ່າວເຫຼົ່ານີ້.